ມື້ນີ້ຊິມາເວົ້າເລື່ອງດິນຍຸບຢູ່ປະເທດລາວເນາະ, ຢູ່ເມືອງວິລະບູລີ ແລະ ຢູ່ແຂວງຄຳມ່ວນ. ຊຸມເຈົ້າວ່າດິນຍຸບນີ້ມັນເປັນປາກົດການທາງທຳມະຊາດບໍ່? ຮະ? ແຕ່ວ່າພວກລາວແດງ ພວກກັນນັກຂ່າວລາວແດງວ່າ ມັນເປັນປາກົດການທາງທຳມະຊາດວ່າຊັ້ນ, ເປັນຍ້ອນອັນນັ້ນ ນ້ຳເຊາະຫີນປູນຢູ່ໃຕ້ດິນວ່າຊັ້ນເດ້. ໃຜຊິເຊື່ອຫົວພວກສູ? ຮະ? ບໍ່ມີໃຜເຊື່ອດອກ. ຂ້ອຍຜູ້ໜຶ່ງຂ້ອຍບໍ່ເຊື່ອ. ບໍ່ແມ່ນໄພທຳມະຊາດ, ມັນບໍ່ແມ່ນໄພທຳມະຊາດ, ມັນແມ່ນສີມືສູ, ມັນແມ່ນຝີມືພວກຄອມມູນິດລາວແດງ ໃຫ້ເຈັກໄປຂຸດ ໄປເຈາະ ໄປໄງ່ ໄປຈີ້ມ. ມັນໄປຂຸດເອົາເກືອກາລີ ເຂົ້າໃຈບໍ່? ມັນໄປຂຸດເອົາສານທີ່ເອົາໄປເຮັດປຸຍ ເຂົ້າໃຈບໍ່? ຢູ່ໃນຫັ້ນນະ ເອົາແຮ່ທາດອີ່ຫຍັງຕ່າງໆ ຢູ່ໃນພື້ນດິນນະ ມັນເຈາະ ມັນຈີ້ມ ທົ່ວໝົດລະ ຢູ່ໃນປະເທດລາວນະ. ມັນໃຫ້ເຈັກໃຫ້ແກວຂຸດ ເຂົ້າໃຈບໍ່? ມັນບໍ່ແມ່ນໄພທຳມະຊາດ. ສູຈົ່ງກ້າເວົ້າກ້າປາກນະແມ້ ເປັນອັນນັ້ນນັກຂ່າວນະ ເປັນກະບອກສຽງໃຫ້ປະຊາຊົນຕະແມ້. ເປັນຫຍັງຄືໄປເວົ້າຈັ່ງຊັ້ນ? ຮະ? ມຶງບໍ່ແຕກຕ່າງຫຍັງກັບຢູ່ອັນນ່າ ສາລະວັນ ອັດຕະປື ທີ່ມັນເວົ້າວ່າປາຕາຍຍ້ອນອັນນັ້ນ ອາກາດຮ້ອນຫັ້ນນະ. ມັນບໍ່ແຕກຕ່າງຫຍັງດອກ. ສູເວົ້າຄວາມຈິງໂລດ. ສູຢ້ານຕາຍແມ່ນບໍ່? ຮະ? ເປັນຫຍັງບໍ່ເວົ້າຄວາມຈິງ? ເວົ້າຄວາມຈິງໂລດ ວ່າແມ່ນຍ້ອນບໍລິສັດຈີນຂຸດເຈາະເກືອກາລີ. ມັນບໍ່ແມ່ນໄພທຳມະຊາດ. ໃຫ້ເບິ່ງເອົາໂລດພີ່ນ້ອງ. ນີ້ແຫຼະ ຜົນກະທົບກໍແມ່ນປະຊາຊົນຮັບກຳ. ຜູ້ໃດແຫຼະຊິເປັນຄົນໃຊ້ຈ່າຍຄ່າເສຍຫາຍໃຫ້ປະຊາຊົນນັ້ນ? ແມ່ນໃຜຊິໄປອັນນັ້ນໃຫ້ເຂົາ ໄປເສຍເງິນໃຫ້ເຂົາ ໄປຈ່າຍໃຫ້ເຂົາ ຮະ ໄປຊົດເຊີຍເຂົາ ແມ່ນໃຜ? ພາກລັດຫວາ? ສູໄປທຳແມ ສົ່ງຄົນສູໄປທຳແມ ບັກທອງລຸນ ບັກສອນໄຊ ໄປສົ່ງໄປທຳແມ ຊ່ວຍເຫຼືອປະຊາຊົນທຳແມ. ປະຊາຊົນຮັບຜົນກະທົບນີ້ ຜົນກະທົບເລີຍນະ. ສຳມະປິ ໄພທຳມະຊາດຂອງສູວ່ານະ ມັນບໍ່ແມ່ນໄພທຳມະຊາດ ແມ່ນຝີມືພວກສູສ້າງຂຶ້ນມານະ. ເອົ້າ ເທົ່ານັ້ນ.